ມານີ້ແມ່ນງົວຂອງທ່ານເຈີ ຈື່ຫວ່າງ ມາຈາກບ້ານໂພນສະຫວັນ ກຸ່ມນ້ຳຖ້ວມ ງົວສີດຳ. ເຮົາຈະມາຊົນກັບງົວຂອງທ່ານເຢຍເລົ່າ ຍ່າງບ້ານຍ່າງ. ອ້າວ ເບິ່ງເດີ ມັນໄກນີ້ ສູ້ໄດ້ແດ່ມັນ ໄກແຕ່ໄກຍັກນັ້ນ. ແລ້ວກະລ້ຽງຫີນ ຫີນກໍບໍ່ເຖິງກັນຈັກເທື່ອ ຂ້າພະເຈົ້າກະ ຈະເປັນການເດີນແບບນະ. ມາແລ້ວເດີ ອັນງົວໂຕສີດຳແມ່ນງົວຂອງທ່ານເຈີ ຈື່ຫວ່າງ ມາຈາກບ້ານໂພນສະຫວັນ ກຸ່ມນ້ຳຖ້ວມ ຈະມາຊົນກັບງົວຂອງທ່ານເຢຍເລົ່າ ຍ່າງ ບ້ານວຽງຫີນສູງ. ງົວສີດຳງົວທ່ານເຈີ ຈື່ຫວ່າງ ງົວສີແດງ ງົວແດງແມ່ນງົວຂອງທ່ານເຢຍເລົ່າ ບ້ານວຽງຫີນສູງ. ອ້າວ ກຳລັງຊົນກັນຢູ່ຕອນນີ້ເນາະ ວ່າຖືວ່າມ່ວນໄດ໋. ເອົາ ຖືວ່າມ່ວນເນາະ ມ່ວນຊົນກັນ ມືເຂົ້າຢາກຫັກລະຈັກໜ່ອຍນະ. ເອົາລະ ໃຫຍ່ກັນກ່ອນນີ້ ອາຈານຍຸສິນເຈົ້າ ຈະເປັນເຈົ້າ ເປັນເຈົ້ານະ ແທນລະ ໃຫຍ່ຊັບກ້ອຍເດີ ໃຊ້ໄດ້ເກີນເຈຍເດີ ໂອ້ຍ ໄອ້ນີ້ກູຫຼໍ່ເອີຍ ໂອ້ຍ ນີ້ກູຫຼໍ່ລະເອີຍ ເຈຍເອີຍ ຫຼໍ່ໃຫຍ່ເກີນນີ້ ໂອ້ ຫັນເກີນເຈຍນີ້ ກູຫຼໍ່ ການກູດົງແຕ່ເກີນເຈຍເດີ. ຜົນປາກົດກໍສະແດງວ່າງົວຂອງທ່ານເຢຍເລົ່າ ຍ່າງບ້ານຍັງຖືວ່າເຂົ້າຮັກແລ້ວເນາະ ຖືວ່າງົວຂອງທ່ານເຈີ ຈື່ຫວ່າງ ມາຈາກບ້ານໂພນສະຫວ່າງ ຖ້ວມຢູ່ ດີໃຈແຮງ ເຈົ້າຂອງງົວໄດ້ຂີ່ງົວໄປ ໄດ້ງົວກັບຄືນຊັ້ນນີ້. ຂອບໃຈຫຼາຍໆ ທາງເຈົ້າຂອງງົວນະ ທີ່ໄດ້ຊົນງົວມາຊົນງົວ ເປັນວ່າມາຊົນກັນນະ ຂອບໃຈຫຼາຍໆ ກໍສະແດງວ່າຜ່ານໄປເນາະ. ໃກ້ໆເດີ ມາຄຳນັບກ່ອນ. ແລ້ວໄກ່ຕົວນີ້ຖືວ່ານ້ອຍ ນ້ອຍໂພດນະ ເປັນຕົວໃຫຍ່ກວ່ານີ້ໜ້ອຍໜຶ່ງ ໄປໜັກພໍ ອັນນີ້ມັນໜັກບໍ່ພໍປານໃດເທື່ອນີ້. ອັນນັ້ນກໍຖືມັນງົວຊົນກັນ ງົວຈຳລອງຊົນງົວ ແລ້ວກະໄກ່ຈຳລອງເດີນທາງ. ເອົາຕໍ່ໄປ ກໍເພື່ອເປັນການເສຍເວລາ ເຊີນຊົມການເປົ່າແຄນຂອງ